ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສາທຸ ສາທຸ ອະນຸໂມທາມິ. ສາທຸ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຕັງ ສະມາທິຍາມິ. ສີເລນະ ສຸຄະຕິງ ຍັນຕິງ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິງ ຕັດສະມາ ສີລັງ ວິໂສທະມິ. ສາທຸ ສຸລິນາຄານັງ ພຸດທານຸພາເວນະ ທຳມານຸພາເວນະ ສັງຄານຸພາເວນະ ວິຍະສະເມ ສຸເຕ ໂສກາປາທາສະເມ ສຸຂັງ ພະຍາປາທາສະເມ ພະຍາ ໂສກາປາທາສະເມ ໂສກາ ໂຫນຕຸ ສະເມ ອິມານິ ໂຫ ອິມາ ປາທາສະເມ. ກໍມີພາວະນາ ທານ ສິນ ພາວະນາ ຫຼືວ່າສິນ ສະມາທິ ປັນຍາ. ຖ້າມີປັນຍາກໍຍ່ອມຮູ້ຈັກສ້າງທານບາລະມີ, ຮູ້ຈັກສ້າງສິນບາລະມີ, ຮູ້ຈັກສ້າງພາວະນາບາລະມີ, ຮູ້ຈັກທຳບຸນ, ຮູ້ຈັກສ້າງບາລະມີໃຫ້ກັບໂຕເອງ, ຮູ້ຈັກເປັນຄົນດີ, ຍ້ອນວ່າໃຊ້ປັນຍາ, ມີປັນຍາ. ປັນຍາກໍຄືຮູ້ຈັກບຸນ ຮູ້ຈັກບາບ. ດັ່ງນັ້ນຈຶ່ງວ່າ ບຸກຄົນທີ່ມີປັນຍາ ກໍຍ່ອມຮູ້ຈັກທຳຄວາມດີ, ສ້າງບາລະມີໃຫ້ກັບໂຕເອງ, ສະສົມບາລະມີໃຫ້ກັບໂຕເອງ ເພື່ອຄວາມສຸກໃນຊາດນີ້ ແລະກະຊາດຕໍ່ໄປ. ສຸດທ້າຍ ຄັນບາລະມີເຕັມແລ້ວ ກໍບັນລຸທຳເປັນພະອໍລະຫັນ ໄປສູ່ພະນິບພານ ກໍຈະໄດ້ພົ້ນຈາກການວຽນວ່າຍຕາຍເກີດ. ການໃຫ້ທານກໍຄືການຈາຄະວັດຖຸສິ່ງຂອງຂອງໂຕເອງໃຫ້ເປັນທານ. ວັດຖຸສິ່ງຂອງທີ່ເຮົາຈາຄະໃຫ້ເປັນທານໄປແລ້ວນັ້ນ, ອັນນີ້ຈະເປັນແກ້ວເປັນແສງ, ຈະເປັນວັດຖຸທີ່ຈະຕິດໂຕ, ຈະນຳເຮົາໄປທຸກຊາດທຸກພົບ. ວັດຖຸສິ່ງຂອງອັນໃດເຮົາບໍ່ໄດ້ຈາຄະເປັນທານ, ວັດຖຸສິ່ງຂອງອັນນັ້ນຈະບໍ່ສາມາດຕິດໂຕນຳເຮົາໄປທຸກຊາດທຸກພົບ. ເວລາເຮົາໝົດບຸນໄປແລ້ວ ກໍມີແຕ່ວ່າປະຖິ້ມໄວ້ໃນໂລກນີ້, ເພາະວ່າວັດຖຸສິ່ງຂອງເຫຼົ່ານັ້ນເຮົາບໍ່ໄດ້ໃຫ້ຈາຄະເປັນທານ. ມີແຕ່ວັດຖຸສິ່ງຂອງທີ່ເຮົາໄດ້ໃຫ້ຈາຄະເປັນທານແລ້ວນັ້ນ, ອັນນີ້ນີ້ຈະເປັນແກ້ວເປັນແສງ, ຕິດໂຕນຳເຮົາໄປທຸກຊາດທຸກພົບ, ອັນນັ້ນແຫຼະເພິ່ນຮ້ອງວ່າບາລະມີ ບຸນ. ການສ້າງບາລະມີກໍຄືການສະສົມບາລະມີ, ບໍ່ຕ່າງກັບວ່າເຮົາກຳລັງຕັກນ້ຳໃສ່ໄຫໃສ່ໂອ, ຕັກນ້ຳໃສ່ໄຫໃສ່ໂອ, ດຸໝັ່ນຂະຫຍັນຕັກໃສ່ຢູ່ເລື້ອຍ, ສັກມື້ໜຶ່ງນ້ຳໃນໄຫໃນຂັນໃນໂອນັ້ນ ຖ້າມັນເຕັມກໍສິ່ງທີ່ເຮົາຕ້ອງການ, ສິ່ງທີ່ເຮົາປາດຖະໜານັ້ນກໍອາດຈະສຳເລັດ. ບາງຄົນໃນອະດີດຊາດ, ຊາດກ່ອນ ກໍເຄີຍສ້າງບາລະມີ, ເຄີຍສະສົມບາລະມີມາແລ້ວ, ກໍຄືເຄີຍສ້າງຂັນເງິນຂັນຄຳ, ໝໍ້ເງິນໝໍ້ຄຳ, ໄຫເງິນໄຫຄຳມາແລ້ວ. ເກີດມາຊາດນີ້ ຕົວເອງກໍຕັກນ້ຳໃສ່ໄຫນັ້ນ, ໃສ່ໂອໃສ່ຂັນນັ້ນ. ຖ້າມີຜູ້ອື່ນໃຫ້ພອນ, ເອົາ ຊິໃຫ້ພອນ, ຊິເອົານ້ຳໃຫ້, ຊິຢາດນ້ຳໃຫ້, ຊິຫິນນ້ຳໃຫ້, ເອົາໂອມາ, ເອົາຂັນມາ. ຕົວເອງກໍມີໂອມີຂັນ ຮັບເອົາເລີຍ, ຮັບເອົານ້ຳອັນທີ່ພໍ່ແມ່ຄູບາອາຈານເພິ່ນຫິນໃຫ້ນັ້ນ, ໃຫ້ພອນນັ້ນ, ເຮົາກໍມີບ່ອນຕົງທັນທີ. ກໍເພາະວ່າເຮົາສ້າງໄຫເງິນໄຫຄຳ, ໂອເງິນໂອຄຳມາແຕ່ຊາດກ່ອນແລ້ວ. ພໍດີມາເຈີພໍ່ແມ່ຄູບາອາຈານເພິ່ນ, ເອົາ ຊິໃຫ້ບຸນ, ຊິໃຫ້ພອນ, ຊິຢາດນ້ຳໃຫ້, ຊິຫິນນ້ຳໃຫ້, ເອົາບ່ອນຕົງມາ, ເອົາບ່ອນຮັບມາ. ກໍພໍດີ ຕົວເອງກໍມີຂັນມີໂອມີໄຫພ້ອມ, ກໍຕົງເອົາເລີຍ. ອັນນີ້ແຫຼະເພິ່ນຮ້ອງວ່າ ເອົາ ຊິເຕີມບາລະມີໃຫ້. ຕົວເອງກໍພໍດີມີບາລະມີມາພ້ອມໃນຊາດກ່ອນແລ້ວ, ກໍຄືມີຂັນມາພ້ອມແລ້ວ, ຊິຢາດນ້ຳ ຊິຫິນນ້ຳໃຫ້, ເອົາບ່ອນຕົງມາ, ກໍມີຂັນມີໄຫພ້ອມ, ມີໂອພ້ອມ, ກໍຄືຊິເຕີມບາລະມີໃຫ້. ພໍດີຕົວເອງກໍມີບາລະມີຕື່ມໃສ່ບວກໃສ່, ເພາະວ່າຕົວເອງໄດ້ສ້າງໄດ້ທຳມາແຕ່ຊາດກ່ອນ. ບາລະມີຂອງຕົວເອງມາບວກກັບບາລະມີທີ່ໄດ້ຈາກພໍ່ແມ່ຄູບາອາຈານ, ໄດ້ຈາກທີ່ຕົວເອງຫັ້ນນະ ໄດ້ສ້າງໃນຊາດນີ້, ເພິ່ນຮ້ອງວ່າບາລະມີເກົ່າໃນຊາດກ່ອນ ບວກກັບບາລະມີໃໝ່ໃນຊາດນີ້, ບຸນເກົ່າບວກກັບບຸນໃໝ່, ບຸກຄົນເຫຼົ່ານີ້ອາດຈະສຳເລັດໄວ, ອາດຈະສົມປາດຖະໜາຫຼາຍກວ່າຜູ້ອື່ນ, ຍິ່ງກວ່າຜູ້ອື່ນ, ຍ້ອນວ່າເຂົາເຈົ້າມີບຸນເກົ່າບວກກັບບຸນໃໝ່. ໝາຍຄວາມວ່າຊາດກ່ອນກໍໄດ້ລິເລີ່ມສ້າງຄຸນງາມຄວາມດີ, ສ້າງບາລະມີມາແລ້ວ, ເກີດມາຊາດນີ້ກໍມາສ້າງບາລະມີອີກ. ອັນນີ້ແຫຼະເພິ່ນຮ້ອງວ່າບາລະມີເກົ່າ, ບາລະມີໃໝ່ ບວກເຂົ້າກັນ, ສົມທົບເຂົ້າກັນ, ກໍເລີຍເຮັດອັນໃດກໍລາບລື່ນກວ່າຜູ້ອື່ນ, ໂຊກດີກວ່າຜູ້ອື່ນ, ສົມປາດຖະໜາຍິ່ງກວ່າຜູ້ອື່ນ, ມີໂອກາດກວ່າຜູ້ອື່ນ, ສຳເລັດກວ່າຜູ້ອື່ນ. ມັນຕ່າງກັບຜູ້ທີ່ໃນຊາດກ່ອນບໍ່ເຄີຍສ້າງບາລະມີເລີຍ, ແມ່ນແຕ່ສ້າງກໍສ້າງນ້ອຍໆ, ບໍ່ເຄີຍສະສົມບາລະມີມາແຕ່ຊາດກ່ອນ, ບໍ່ເຄີຍທຳບຸນມາແຕ່ຊາດກ່ອນ. ຫາກໍມາລິເລີ່ມ ເລີ່ມຕົ້ນສ້າງບາລະມີໃນຊາດນີ້, ທຳບຸນໃນຊາດນີ້, ເປັນຄົນດີໃນຊາດນີ້, ອັນໃດກໍເລີ່ມຕົ້ນໃໝ່ໝົດ, ກໍສະແດງວ່າໄຫເງິນໄຫຄຳ, ໂອເງິນໂອຄຳ ກໍກຳລັງມາຕີ, ກຳລັງມາສ້າງໃນຊາດນີ້. ໂອນັ້ນ ຂັນນັ້ນ ກໍກຳລັງສ້າງໃນຊາດນີ້, ກຳລັງຕີໃນຊາດນີ້. ມີມື້ໜຶ່ງໄປທຳບຸນສ້າງບາລະມີ, ພໍ່ແມ່ຄູບາອາຈານເພິ່ນ ເອົາ ຊິໃຫ້ພອນເດີ, ຊິເອົາບຸນ ຊິເອົານ້ຳຫິນໃຫ້ເດີ, ເອົາອັນບ່ອນຕົງມາ. ໂອ້ ຂ້ານ້ອຍສ້າງໄຫ ສ້າງອັນຂັນເງິນຂັນຄຳ ໄຫອັນນັ້ນ ບ່ອນຕົງຍັງບໍ່ທັນສຳເລັດ. ຄັນເອົາມືໄປຮັບເອົາ ມັນກໍລອດມືເບິດ, ເອົາມືໄປຕົງເອົານ້ຳທີ່ເພິ່ນຫິນໃຫ້ ມັນກໍລອດມືເບິດ. ກໍໝາຍຄວາມວ່າ ສິ່ງທີ່ເຮົາປາດຖະໜານັ້ນ ຮັບພອນໄປແລ້ວ, ເຮົາປາດຖະໜາຢາກໃຫ້ສຳເລັດກໍບໍ່ສຳເລັດ, ຍ້ອນວ່າພໍ່ແມ່ຄູບາອາຈານ ຫຼືວ່າຜູ້ທີ່ມີບາລະມີຫິນນ້ຳໃຫ້, ແຕ່ວ່າໂຕເອງບໍ່ມີບ່ອນຕົງ ບ່ອນຮັບ, ເພາະວ່າຂັນນັ້ນ ໂອ່ນັ້ນ ໄຫນັ້ນກຳລັງສ້າງຢູ່ ຍັງບໍ່ທັນສຳເລັດ ກໍເລີຍເອົາມືນີ້ໄປຕົງເອົາ. ເພິ່ນກໍເຫັນນ້ຳໃສ່ ນ້ຳກໍແນ່ນອນ ນ້ຳກໍຕ້ອງລອດມື ກໍຕົກລົງພື້ນ ກໍໝາຍຄວາມວ່າ ສິ່ງທີ່ຕົວເອງປາດຖະໜານັ້ນ ຕ້ອງການນັ້ນ ກໍເລີຍບໍ່ສຳເລັດ. ມັນຕ່າງກັບຜູ້ທີ່ໄດ້ສ້າງໄຫຂັນໂອ່ໄວ້ແຕ່ໃນຊາດກ່ອນ ເກີດມາຊາດນີ້ ບັງເອີນໄປທຳບຸນສ້າງບາລະມີ ພໍ່ແມ່ຄູບາອາຈານເພິ່ນ ຫຼືວ່າຜູ້ມີບາລະມີ ເພິ່ນຈະຕື່ມບຸນໃຫ້ ຈະແບ່ງບຸນໃຫ້ ຫຼືວ່າຈະຫິນນ້ຳໃຫ້ ເອົາບ່ອນຕົງມາ ກໍພໍດີຕົວເອງກະມີບຸນບວກໃສ່ເລີຍ ມີບາລະມີຕົວເອງບວກໃສ່ເລີຍ ກໍໝາຍຄວາມວ່າຕົວເອງກໍມີຂັນ ມີບ່ອນຕົງຮັບເອົາເລີຍ ຫິນນ້ຳມາກະນ້ຳກໍຈອກຕົກໃສ່ໃນຂັນ ຄັນຂັນນັ້ນເຕັມ ໂອ່ນັ້ນເຕັມ ກໍຖືວ່າສຳເລັດສົມປາດຖະໜາ. ດັ່ງນັ້ນນີ້ ເລື່ອງບາລະມີ ຄຸນງາມຄວາມດີ ເລື່ອງບຸນ ເຮົາໄດ້ມີໂອກາດມີບຸນ ໄດ້ເກີດມາເປັນມະນຸດແລ້ວ ເຮົາຕ້ອງສວຍໂອກາດ ຕ້ອງຢາດເວລາ ສ້າງບາລະມີ ທຳຄວາມດີ ເປັນຄົນດີໄວ້ ເພາະວ່າຊາດໜ້າເຮົາກໍຈະໄດ້ເຈີ ຈະໄດ້ພົບແຕ່ຄວາມສຸກ ຄວາມຈະເລີນ. ເຮັດອີ່ຫຍັງກໍຈະລາບລື່ນ, ເຮັດທຸລະກິດກໍຈະຄ່ອງແຄ້ວວ່ອງໄວ, ຄັນຄ້າຂາຍກໍຈະທຳມາຄ້າຂຶ້ນ, ຫາເງິນຫາຄຳກໍງ່າຍ. ຍ້ອນວ່າເຮົາໄດ້ສ້າງ ໄດ້ທຳບາລະມີໄວ້ໃນຊາດນີ້, ເກີດມາຊາດໜ້າກໍເລີຍມີໂອກາດ ມີວາສະໜາຍິ່ງກວ່າຜູ້ອື່ນ. ບາດນີ້ຄັນຊາດໜ້າເຮົາກໍສ້າງຄວາມດີອີກ ສ້າງບາລະມີອີກ, ຊາດຕໍ່ໄປກໍໂຊກດີອີກ ລວຍອີກ, ມີແຕ່ຄວາມສຸກຄວາມຈະເລີນຕໍ່ໄປອີກ. ສຸດທ້າຍກໍໄດ້ບັນລຸທຳຄືກັນໃດ໋. ເລື່ອງບາລະມີນັ້ນ ຖ້າວ່າເຮົາສ້າງທຸກຊາດທຸກພົບ ເຮົາສ້າງສະສົມໄປທຸກຊາດທຸກພົບນີ້ ສັກມື້ໜຶ່ງຊາດໜຶ່ງ ບາລະມີເຕັມ. ຄັນບາລະມີເຕັມນີ້ ເວລາເຮົາມາປະຕິບັດທຳນັ້ນນະ ເວລາມາປະຕິບັດທຳ ມານັ່ງສະມາທິ ທຳສະມາທິ ສະມາທິຈະເກີດໄວ ຈິດຈະສະຫງົບນິ່ງໄວ. ຄັນຈິດສະຫງົບແລ້ວ ຈິດເປັນສະມາທິແລ້ວ ປັນຍາມັນກໍເກີດ. ຄັນປັນຍາເກີດແລ້ວ ກໍຈະໄດ້ໃຊ້ປັນຍາພິຈາລະນາ ຕັດກິເລດ ຟາດຟັນກິເລດ. ຄັນຟາດຟັນກິເລດ ຕັດກິເລດໄດ້ແລ້ວ ອັນນັ້ນແຫຼະບັນລຸທຳ. ບັນລຸທຳແລ້ວ ບໍ່ໄດ້ຍຶດໝັ້ນຖືໝັ້ນກັບສິ່ງທັງຫຼາຍທັງປວງໃນໂລກນີ້ແລ້ວ ເວລາໝົດບຸນໄປ ກໍຈະບໍ່ໄດ້ມາວຽນວ່າຍຕາຍເກີດອີກ ເພາະວ່າໄດ້ພົ້ນຈາກຄວາມທຸກອັນແທ້ຈິງແລ້ວ. ຖ້າໄດ້ບັນລຸທຳ ຫຼືວ່າໝົດກິເລດແລ້ວ ເວລາໝົດບຸນໄປແລ້ວນີ້ ບໍ່ໄດ້ມາວຽນວ່າຍຕາຍເກີດອີກ ອັນນັ້ນຮ້ອງວ່າໄດ້ພົ້ນຈາກຄວາມທຸກອັນແທ້ຈິງເນາະ. ແຕ່ວ່າຖ້າເຮົາມີເງິນມີຄຳ ໄດ້ເງິນໄດ້ຄຳມາ ລ່ຳລວຍ ມີເງິນມີຄຳຫຼາຍຂຶ້ນ ກໍຮ້ອງວ່າພົ້ນທຸກຄືກັນ, ແຕ່ອັນນີ້ບໍ່ແມ່ນພົ້ນທຸກອັນແທ້ຈິງ ເພາະວ່າມັນຍັງມີຄວາມທຸກ ມີຄວາມທຸກ ມີຄວາມເດືອດຮ້ອນ ມີຄວາມຜິດຫວັງຢູ່ໃນນັ້ນ. ກໍແມ່ນຢູ່ ເສດຖີບາງຄົນ ບາງຄົນເຂົາເຈົ້າມີເງິນມີຄຳຫຼາຍ ກໍມີຄວາມສຸກ ສຸກເພາະເງິນເພາະຄຳ, ແຕ່ວ່າເຂົາເຈົ້າຍັງມີຄວາມທຸກດ້ານອື່ນ. ຖ້າລູກດື້ ລູກຫຼານວ່ານອນສອນຍາກ ກໍຫງຸດຫງິດໃຈ ທຸກໃຈ. ອັນນີ້ແຫຼະ ແມ່ນແຕ່ຕົວເອງມີເງິນ ລ່ຳລວຍເປັນເສດຖີ ກໍຍັງມີຄວາມທຸກໃຈເພາະລູກເພາະຫຼານ, ມີຄວາມທຸກໃຈເພາະຜູ້ອື່ນບໍ່ມັກບໍ່ຮັກ ຕິສິນນິນທາ ກໍຕົວເອງໄດ້ຍິນໄດ້ຟັງມາກໍເລີຍຫງຸດຫງິດ ກໍທຸກໃຈ. ບາງຄັ້ງບາງຄາວກໍອາດຈະຜິດຫວັງ ບໍ່ສົມປາດຖະໜາ ກໍເລີຍມີຄວາມທຸກໃຈ, ທັງໆທີ່ຕົວເອງມີເງິນມີຄຳກໍມີຄວາມສຸກຢູ່, ແຕ່ວ່າຍັງມີຄວາມທຸກດ້ານອື່ນ. ດັ່ງນັ້ນຈຶ່ງວ່າ ແມ່ນແຕ່ມີເງິນມີຄຳ ກໍມັກເວົ້າກັນວ່າ ເອີ ພົ້ນຈາກຄວາມທຸກແລ້ວ, ແຕ່ວ່າບໍ່ແມ່ນພົ້ນຈາກຄວາມທຸກອັນແທ້ຈິງ. ພົ້ນຈາກຄວາມທຸກອັນແທ້ຈິງກໍຄື ເຂົ້າໃຈທຳ, ຮູ້ທຳ ແລ້ວກໍປ່ອຍວາງທຳ, ປ່ອຍວາງສິ່ງທັງຫຼາຍທັງປວງໄດ້ແລ້ວ, ບໍ່ຍຶດໝັ້ນຖືໝັ້ນສິ່ງທັງຫຼາຍທັງປວງໄດ້ແລ້ວ, ອັນນັ້ນແຫຼະບັນລຸທຳ, ພົ້ນຈາກຄວາມທຸກ. ຄຳວ່າບັນລຸທຳພົ້ນຈາກຄວາມທຸກນີ້ ຖ້າວ່າເປັນອໍລະຫັນແລ້ວ, ບັນລຸທຳແລ້ວ, ຖ້າວ່າຍັງມີຊີວິດຢູ່ນີ້ ກໍຍັງມີຄວາມທຸກຢູ່, ແຕ່ວ່າທຸກທາງໄກ, ທາງກາຍນັ້ນ ຂັນຫ້າຍັງມີຄວາມທຸກຢູ່, ທາງກາຍນັ້ນຍັງມີຄວາມທຸກຢູ່, ແຕ່ວ່າທຸກທາງກາຍມີ, ແຕ່ວ່າກະພະອໍລະຫັນເພິ່ນກໍບໍ່ໄດ້ຍຶດໝັ້ນຖືໝັ້ນດອກ. ເຈັບບໍ່? ກໍເຈັບຢູ່, ມີຄວາມຮູ້ສຶກວ່າເຈັບຢູ່. ປວດບໍ່? ກໍຮູ້ສຶກວ່າປວດເຈັບຢູ່. ເປັນພະຍາດບໍ່? ກໍເປັນຢູ່. ບໍ່ສຳບາຍບໍ່? ກໍມີຢູ່. ແຕ່ວ່າພະອໍລະຫັນເພິ່ນບໍ່ໄດ້ຍຶດໝັ້ນຖືໝັ້ນ, ແຕ່ວ່າໃນຈິດໃຈເພິ່ນນັ້ນບໍ່ມີແລ້ວ ອັນວ່າຄວາມທຸກ ຄວາມເຈັບປວດ ຄວາມທໍລະມານນະ, ເພາະວ່າເພິ່ນບໍ່ໄດ້ຍຶດໝັ້ນຖືໝັ້ນແລ້ວ. ຄວາມສຸກ ຄວາມທຸກບໍ່ມີແລ້ວ ເພາະບໍ່ໄດ້ຍຶດໝັ້ນຖືໝັ້ນ. ແຕ່ວ່າຕາບໃດຍັງມີຂັນຫ້າ ຍັງມີຊີວິດຢູ່, ເຖິງແມ່ນໄດ້ບັນລຸທຳເປັນອໍລະຫັນ ກໍຍັງມີຄວາມເຈັບຄວາມປວດຢູ່, ຍັງມີໄຂ້ມີໜາວຢູ່, ຕ່າງແຕ່ເຂົາເຈົ້າບໍ່ໄດ້ຍຶດໝັ້ນຖືໝັ້ນ. ແຕ່ວ່າມະນຸດຄົນເຮົາທຳມະດາ, ປຸຖຸຊົນຄົນທຳມະດານີ້ເນາະ, ບໍ່ໄດ້ບັນລຸທຳ ກໍແນ່ນອນ ຄວາມທຸກທາງກາຍກໍຍັງຢູ່, ຄວາມທຸກທາງໃຈກໍຍັງຢູ່, ຍັງຢູ່ຍັງບໍ່ພໍ, ຍັງຍຶດໝັ້ນຖືໝັ້ນເຂົ້າໄປອີກ, ກໍເລີຍແຮ່ງທຸກຍິ່ງຂຶ້ນໄປອີກ. ບັດນີ້ພະອໍລະຫັນເພິ່ນ ຕອນເປັນມະນຸດມີຂັນຫ້າ ກໍຍັງມີການໄຂ້ ການເຈັບ ການເປັນ, ຍັງມີຄວາມຮູ້ສຶກວ່າເຈັບປວດຢູ່, ແຕ່ບໍ່ໄດ້ຍຶດໝັ້ນຖືໝັ້ນ, ປ່ອຍວາງແລ້ວ. ບັດນີ້ເວລາໝົດບຸນໄປແລ້ວ, ຂັນຫ້ານັ້ນບໍ່ມີແລ້ວ, ກໍຖືວ່າທຸກເພາະຂັນຫ້າບໍ່ມີແລ້ວ, ເພາະວ່າໝົດບຸນໄປແລ້ວ. ມີແຕ່ຄວາມສຸກສະຫງົບຕະຫຼອດການ. ເອົາ ຕັ້ງໃຈທຳສະມາທິ. ຖ້າເຮົາຢາກບັນລຸທຳ ແຕ່ວ່າຈິດໃຈຍັງບໍ່ເປັນສະມາທິ, ຈິດໃຈຍັງບໍ່ສະຫງົບ, ປັນຍາຍັງບໍ່ເກີດ, ຢາກບັນລຸທຳກໍບໍ່ສາມາດບັນລຸໄດ້. ຢາກພົ້ນຈາກຄວາມທຸກກໍບໍ່ສາມາດຈະພົ້ນໄດ້, ເພາະວ່າຈິດໃຈຍັງບໍ່ນິ່ງ, ຈິດໃຈຍັງບໍ່ສະຫງົບ, ຈິດໃຈຍັງບໍ່ເປັນສະມາທິ. ດັ່ງນັ້ນ ເຮົາຢາກບັນລຸທຳ, ເຮົາກໍຕ້ອງເລີ່ມຕົ້ນທີ່ຈິດໃຈ, ບ່ອນຈິດໃຈນີ້ແຫຼະ, ໃຫ້ຈິດໃຈສະຫງົບກ່ອນ, ໃຫ້ຈິດໃຈເປັນສະມາທິກ່ອນ. ຖ້າຈິດໃຈເປັນສະມາທິແລ້ວ, ໄດ້ສະມາທິແລ້ວ, ຈິດໃຈສະຫງົບແລ້ວ, ປັນຍາກໍເກີດຂຶ້ນ. ຄັນປັນຍາເກີດຂຶ້ນແລ້ວ, ສິນຍັງບໍ່ທັນບໍລິສຸດຄັກເທື່ອ, ກໍປັນຍານີ້ແຫຼະເປັນຜູ້ກັ່ນກອງໃຫ້ສິນບໍລິສຸດຂຶ້ນອີກ. ບັດນີ້ກິເລດຍັງຫຼາຍຢູ່, ກໍປັນຍານີ້ແຫຼະເປັນຜູ້ໄປຈັດການກິເລດໃຫ້ມັນນ້ອຍລົງ, ນ້ອຍລົງ, ນ້ອຍລົງ. ແຕ່ວ່າປັນຍາໂຕນີ້ມັນຕ້ອງອາໄສອັນນ່າ ພະລັງຈາກອັນສະມາທິໄດ໋. ຖ້າມີສະມາທິຫຼາຍ, ປັນຍາກໍຄຸ້ມ, ປັນຍາກໍຫຼາຍ. ດັ່ງນັ້ນນີ້ ຈະໃຊ້ປັນຍາຟາດຟັນກິເລດ ກໍຕ້ອງອາໄສພະລັງສະມາທິ. ຈິດຕ້ອງນິ່ງ, ຈິດຕ້ອງສະຫງົບກ່ອນ, ປັນຍານັ້ນກໍຈຶ່ງຄຸ້ມດີ, ຈຶ່ງຕັດກິເລດໄດ້ດີ. ເອົາ ຕັ້ງໃຈທຳສະມາທິ. ຄວາມສຸກທີ່ເກີດຈາກຈິດສະຫງົບໂດຍສະມາທິ ເປັນຄວາມສຸກທີ່ຍິ່ງກວ່າຄວາມສຸກທີ່ເກີດຈາກເງິນຈາກຄຳ. ຄວາມສຸກທີ່ເກີດຈາກສະມາທິ ເປັນຄວາມສຸກທີ່ຍິ່ງກວ່າຄວາມສຸກທີ່ມີຜູ້ອື່ນມາສັນລະເສີນຍໍປໍປັ້ນ. ມີຜູ້ອື່ນມາສັນລະເສີນຍໍປໍປັ້ນ ກໍມີຄວາມສຸກດີໃຈຄືກັນ, ແຕ່ວ່າຍັງບໍ່ທໍ່ຄວາມສຸກທີ່ເກີດຈາກຈິດສະຫງົບໂດຍສະມາທິ ແລ້ວກໍປະກອບດ້ວຍປັນຍາ. ດັ່ງນັ້ນນີ້ ສະມາທິສຳຄັນ. ກ່ອນອື່ນເຮົາຢາກໄດ້ອັນໃດ, ຢາກເຮັດອັນໃດ ຫຼືວ່າຢາກພົ້ນຈາກຄວາມທຸກ, ຢາກເປັນອໍລະຫັນ, ຢາກໄປສະຫວັນຊັ້ນຟ້າ, ຢາກໄປພະນິບພານອີ່ຫຍັງກໍຕາມແຕ່, ຢາກມີແຕ່ຄວາມສຸກຄວາມຈະເລີນກໍຕາມແຕ່, ຖ້າເຮົາມາເລີ່ມຕົ້ນໃຫ້ຈິດໃຈສະຫງົບເປັນສະມາທິກ່ອນ, ສິ່ງອື່ນໆ ສິ່ງທີ່ເຮົາຕ້ອງການກໍອາດຈະດີຂຶ້ນ ອາດຈະສົມຫວັງຂຶ້ນ ເພາະວ່າເຮົາເລີ່ມຈຸດທີ່ໃຫ້ຈິດສະຫງົບກ່ອນນັ້ນ ໃຫ້ຈິດນິ່ງກ່ອນ ໃຫ້ຈິດມີພະລັງກ່ອນ ໃຫ້ຈິດສຸຂະພາບດີກ່ອນ. ເວລາເຮົາທຳສະມາທິ ຖ້າຈິດສະຫງົບ ຈິດເປັນສະມາທິ ສຸຂະພາບຈິດຈະດີ ຈິດໃຈຈະມີແຮງ. ກໍແນ່ນອນ ຖ້າຈິດໃຈມີແຮງ ສຸຂະພາບຈິດດີ ຈິດໃຈມີພະລັງ ກໍດ້ານນອກມັນກໍຈະມີພະລັງຕາມໄປ ດ້ານນອກ ທາງນອກກໍຈະດີຕາມໄປ ຍ້ອນວ່າພາຍໃນຈິດໃຈນັ້ນມີພະລັງແລ້ວ ສຸຂະພາບຈິດດີແລ້ວ ຈິດໃຈມີແຮງແລ້ວ ກໍເພາະໄດ້ສະມາທິ ຈິດໃຈສະຫງົບ. ດັ່ງນັ້ນຈຶ່ງໃຫ້ພາກັນມາສົນໃຈເລື່ອງການທຳສະມາທິ ເພາະວ່າມັນມີປະໂຫຍດຫຼາຍຢ່າງ. ສະມາທິນັ້ນ ຖ້າວ່າເຮົາທຳສະມາທິແລ້ວໄດ້ສະມາທິ ຈິດໃຈສະຫງົບ. ເຮົາທຳສະມາທິໂດຍການຈະເລີນອານາປານານຸສະຕິກຳມະຖານ ກໍຄືການກຳນົດຮູ້ລົມຫັນໃຈເຂົ້າຫັນໃຈອອກ. ໃຫ້ສັງເກດເບິ່ງ ຕິດຕາມເບິ່ງລົມຫັນໃຈເຂົ້າຫັນໃຈອອກ. ຫັນໃຈເຂົ້າມາກໍໃຫ້ມີສະຕິຮູ້ ຫັນໃຈອອກໄປກໍໃຫ້ມີສະຕິຮູ້. ຮູ້ລົມຫັນໃຈເຂົ້າຫັນໃຈອອກແລ້ວ ກໍໃຫ້ມັນຮູ້ຕໍ່ເນື່ອງໄປເລື້ອຍໆ ບໍ່ໃຫ້ຂາດບໍ່ໃຫ້ເກີນ. ຮູ້ລົມຫັນໃຈເຂົ້າອອກຕໍ່ເນື່ອງໄປເລື້ອຍໆ ຈົນກວ່າຈິດຈະສະຫງົບເປັນສະມາທິ. ເອົາ ຕັ້ງໃຈທຳ. ປະໂມທະເຕ ສຸນະຄະຕັງ ສຸມັງຄະລັງ ສຸປະພາຕັງ ສຸມຸຫຸດຕິຕັງ ສຸຂະໂນ ສຸມະຫຸໂຕ ຈະ ສຸວິທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດວານະ ລະພັນຕະເຕ ປະທັກຂິເນ. ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສັບພະຄຶດ ສັບພະກຳ ສັບພະເວນ ສັບພະເຄາະ ສັບພະເຂນ ສັບພະອຸປາດພະຍາທິໂລຄາ ສັບພະເຄາະເຈັບ ເຄາະໄຂ້ ເຄາະໜາວ ເຄາະຮ້າຍ ຝັນຮ້າຍ ອຸປະສັກຕິດຂັດປິດບັງ ສັບພະອັບມົງຄຸນ ອັນບໍ່ດີບໍ່ງາມ ອັນບໍ່ຕ້ອງການ ອັນຜິດຫວັງບໍ່ສົມຫວັງທັງຫຼາຍເຫຼົ່ານັ້ນ ຈົ່ງພິນາດຫາຍໄປຈາກຕົນຈາກໂຕ ພິນາດຫາຍໄປຈາກເຮືອນຊານບ້ານຊ່ອງ ເດືອດຮ້ອນຕອນຢາກ ບໍລິສັດ ສະຖານທີ່ແຫ່ງນີ້ ໂດຍອານຸພາບແຫ່ງພະພຸດ ພະທຳ ພະສົງ ເທວະດາເຈົ້າທັງຫຼາຍ ນັບແຕ່ບັດນີ້ເປັນຕົ້ນໄປ. ຂໍອັນເຊີນບາລະມີພະພຸດ ພະທຳ ພະສົງ ເທວະດາເຈົ້າທັງຫຼາຍ ຈົ່ງມາຄຸ້ມຄອງປົກປັກຮັກສາ ບັນດຸນບັນດານ ໃຫ້ຄ້ຳໃຫ້ຄູນ ໃຫ້ໂຊກໃຫ້ລາບຕະຫຼອດການ ໃຫ້ມີຄວາມສຸກກາຍສະບາຍໃຈ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຫ້ຈະເລີນຮຸ່ງເຮືອງກ້າວໜ້າທຸກໜ້າທີ່ວຽກງານ ໃຫ້ທຳມາຄ້າຂຶ້ນ ຊື້ໄດ້ຂາຍໝານ ໃຫ້ມີເງິນຄຳໄຫຼມາເທມາຕະຫຼອດການ ໃຫ້ຮັ່ງມີລ່ຳລວຍເປັນເສດຖີ ມີແຕ່ໂຊກໄຊ ນອນຫຼັບຝັນດີປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ອາຍຸ ວັນໂນ ສຸຂັງ ພະລັງ ຈົ່ງມີແກ່ທ່ານທັງຫຼາຍທຸກຜູ້ທຸກຄົນດ້ວຍເທີ້ນ. ສາທຸ ສາທຸ ເທວະດາເຈົ້າທັງຫຼາຍເປີດ ເຈົ້າພູມເຈົ້າທີ່ແຫ່ງນີ້ ຈົ່ງເປີດໃຫ້ໂຊກໃຫ້ລາບ ໃຫ້ຊັບສົມບັດເງິນຄຳໄຫຼມາ. ເອົາ ຕັ້ງນະໂມພ້ອມກັນເດີ້. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຜູ້ຈະເລີນ ຂໍທ່ານຈົ່ງຮັບ ເຄື່ອງ ລື່ອງວັດຖຸທານທັງຫຼາຍ ຂອງພວກຂ້ານ້ອຍ ທັງຫຼາຍເຫຼົ່ານີ້ ເມື່ອຮັບແລ້ວ ຂໍໃຫ້ພວກຂ້ານ້ອຍທັງຫຼາຍ ໄດ້ຮັບສ່ວນບຸນກຸສົນ ໄດ້ຮັບຄວາມສຸກ ຄວາມຈະເລີນ ຄວາມຮຸ່ງເຮືອງ ແລະ ຄວາມຮັ່ງມີ ໃຫ້ມີຍິ່ງຂຶ້ນໄປ ຕະຫຼອດກາລະນານ ນັ້ນດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ມາເອົາຂຶ້ນມາເກັບ ໄມ້ໄຜ່ ທາງນັ້ນຈັບໄປ ໄມ້ໄຜ່ ໄມ້ໄຜ່ມັນຍາວໜ້ອຍໜຶ່ງ. ເອົາທາງໜ້າມີຕົວແຄເດີ. ເອົາ ຈັບໄປ ຈັບໄປນະ. ຕໍ່ຜ້າແພກັນເອົາ ບັດນັ້ນນະ ຢູ່ທາງໜ້າຈັບໄປ ເອົາ ເກັບນຳບຸນນຳກັນ ບັດນັ້ນນະ. ຕໍ່ຜ້າແພເອົາ ຈັບຕໍ່ໆກັນເດີ. ເອົາ ໄດ້ລະ ໄດ້ລະ. ເອົາ ສາທຸ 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 ອະນຸໂມທາມິ. ມາທາງໜ້າ ມາວາງໄວ້ທາງໜ້ານີ້ ດຽວໄປເກັບມາ ດຽວວາງ. ກາເຍນະ ວາຈານະ ວະ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນນະຕຸ ວະຈະນັງ ກະລັງ ກະເລ ສັງວະລິຕຸງ ປະສັງເຄ. ຍະຖາ ສັບພີຕິໂຍ ວິວັດຊັນຕຸ ສັບ ສັບພີຕິໂຍນະ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາ ຜູ້ໃດມີນ້ຳຢາ ຂະຫຍາຍ. ອິມິນະ ປຸນຍະກັມເມນະ ໂອມະສະຍະ ໂຫຕຸ ສາລະ ອາຈາລິໂຍ ປະກາລະຈະ ມາລະ ອິດາຈະ ຍາຈະກະ ສຸ ຍານາ ເດີ ມາລະຈະ ປຸນນະວັນຕານະ ອະພິຈະ ສຸຂະ ມາລະຈະ ອິດາຈະ ອຸດຕະປະລະ ຈະ ເທວະຕາ ຍະໂມ ມິດຖາ ມະນຸດສາ ສະມາ ສັດຕາ ເວລິກາ ປິຈາ ສາວິສັດຕາ ສຸຂະ ໂຫຕຸ ປຸນຍານິ ປະກະຕານິ ເມ ສຸຂັງ ສັນຕິ ວິກາ ເຣຕຸ ອິມັງ ປະເວທະ ປຸມມະກັງ. ອິມິນະ ປຸນຍະກັມເມນະ ອິມິນະ ອຸເດເສນະ ຈັກຂິກາ ອະໂສກາ ພີຕິ ວັດທະໂນ ປະທານະ ເຫສັນຕານິ ອິນນາ ທຳມາ ຍາວະ ນິບພານັນຕຸ ປະມັງ ສັນຕຸ ສັບພະທາ ເຍວະ ຍະຖາ ສັດໂທ ພະເວ ພະເມ ອຸສຸ ຈິດຕັງ ສະຕິ ປັນຍາ ສັນເທໂທ ວິລິຍະ ມິນນາ ມາລາ ພັນໂທ ໂລກັສສັນຕະ ປຸນຍະ ວິລິຍະ ສຸເມ ພຸດທາເທວະ ວະໂລ ນາໂທ ທຳໂມ ນາໂທ ວະລຸດຕະໂມ ນາໂທ ວະເຈກະພຸດໂທ ຈະ ສັງໂຄ ນາໂທ ທຳໂມ ນະມະ ເປ ສຸດຕະປັງ ສຸຂາ ປິຕາ ມະໂລກາ ສະມາພັນຕຸ ມາ ສຸຂາ ປາຕາ ຈະ ເນ ສຸຂາ ພະຍາປາຕາ ຈະ ເນ ພະຍາ ສຸຂາ ປາຕາ ຈະ ເນ ສຸຂາ ໂຫຕຸ ສັບເພ ຕິ ປານິໂນ ອິດຖາ ວະຕາ ຈະ ເນ ສັມປະຕັງ ປຸນຍະສັມປະຕັງ ສັບເພ ເທວະ ອະນຸໂມທັນຕຸ. ເອົາ ຮອດຍັງ? ສາທຸ ສາທຸ ຂໍເດຊະ ຂໍເດຊະ ບຸນບາລະມີ ບຸນບາລະມີ ທີ່ພວກຂ້ານ້ອຍທັງຫຼາຍ ທີ່ພວກຂ້ານ້ອຍທັງຫຼາຍ ໄດ້ກະທຳ ໄດ້ກະທຳ ໄດ້ສ້າງ ໄດ້ສ້າງ ໃນມື້ນີ້ ໃນມື້ນີ້ ໃນສະຖານທີ່ແຫ່ງນີ້ ໃນສະຖານທີ່ແຫ່ງນີ້ ໝາຍມີ ໝາຍມີ ທ້າວເດຊະວັດ ທ້າວເດຊະວັດ ປະດິດ ປະດິດ ພ້ອມດ້ວຍ ພ້ອມດ້ວຍ ພໍ່ແມ່ ພໍ່ແມ່ ອ້າຍເອື້ອຍນ້ອງ ອ້າຍເອື້ອຍນ້ອງ ລູກຫຼານເຫຼນ ລູກຫຼານເຫຼນ ຍາດຕິມິດສະຫາຍ ຍາດຕິມິດສະຫາຍ ໄດ້ພາກັນ ໄດ້ພາກັນ ທຳບຸນ ທຳບຸນ ສ້າງບາລະມີ ສ້າງບາລະມີ ໄຫວ້ພະຮັບສິນ ໄຫວ້ພະຮັບສິນ ກິນທານ ກິນທານ ຕັກບາດຢາດນ້ຳ ຕັກບາດຢາດນ້ຳ ຖວາຍພັດຕາອາຫານ ຖວາຍພັດຕາອາຫານ ແລະ ວັດຖຸປັດໄຈ ແລະ ວັດຖຸປັດໄຈ ພ້ອມດ້ວຍ ພ້ອມດ້ວຍ ຈາຄະທານ ແລະ ຟັງເທດຟັງທຳ ແລະ ຟັງເທດຟັງທຳ ໄດ້ຈະເລີນພາວະນາ ໄດ້ຈະເລີນພາວະນາ ບຸນທັງຫຼາຍເຫຼົ່ານີ້ ບຸນທັງຫຼາຍເຫຼົ່ານີ້ ໄດ້ກະທຳແລ້ວ ໄດ້ກະທຳແລ້ວ ຢູ່ດີມີແຮງ ອາຍຸໝັ້ນຂວັນ ຍືນ ອາຍຸໝັ້ນຂວັນຍືນ ໃຫ້ຈະເລີນຮຸ່ງເຮືອງ ໃຫ້ຈະເລີນຮຸ່ງເຮືອງ ກ້າວໜ້າ ກ້າວໜ້າ ໜ້າທີ່ ໜ້າທີ່ ວຽກງານ ວຽກງານ ຍົດຖາບັນດາສັກ ຍົດຖາບັນດາສັກ ໃຫ້ຍິ່ງໆຂຶ້ນໄປ ໃຫ້ຍິ່ງໆຂຶ້ນໄປ ແລະເຮັດທຸລະກິດ ແລະເຮັດທຸລະກິດ ທຳມາຄ້າຂາຍ ທຳມາຄ້າຂາຍ ຫາເງິນຫາຄຳ ຫາເງິນຫາຄຳ ໃຫ້ຊື້ໄດ້ຂາຍໝານ ໃຫ້ຊື້ໄດ້ຂາຍໝານ ໃຫ້ທຳມາຄ້າຂຶ້ນ ໃຫ້ທຳມາຄ້າຂຶ້ນ ໃຫ້ມີເງິນຄຳ ໃຫ້ມີເງິນຄຳ ໄຫຼມາເທມາ ໄຫຼມາເທມາ ຕະຫຼອດການ ຕະຫຼອດການ ໃຫ້ຮັ່ງມີ ໃຫ້ຮັ່ງມີ ໃຫ້ລ່ຳລວຍ ໃຫ້ລ່ຳລວຍ ໃຫ້ເປັນເສດຖີ ໃຫ້ເປັນເສດຖີ ມີແຕ່ໂຊກໄຊ ມີແຕ່ໂຊກໄຊ ນອນຫຼັບຝັນດີ ນອນຫຼັບຝັນດີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ມະນຸດສົມບັດ ໃຫ້ໄດ້ມະນຸດສົມບັດ ສະຫວັນສົມບັດ ສະຫວັນສົມບັດ ນິບພານສົມບັດ ນິບພານສົມບັດ ດ້ວຍເທີ້ນ ດ້ວຍເທີ້ນ ອີກປະການໜຶ່ງ ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ມີເຈົ້າພາບເປັນເຄົ້າ ມີເຈົ້າພາບເປັນເຄົ້າ ໄດ້ທຳບຸນ ໄດ້ທຳບຸນ ສ້າງບາລະມີ ສ້າງບາລະມີ ໄຫວ້ພະຮັບສິນ ໄຫວ້ພະຮັບສິນ ຕັກບາດຢາດນ້ຳ ຕັກບາດຢາດນ້ຳ ຖວາຍພັດຕາອາຫານ ຖວາຍພັດຕາອາຫານ ວັດຖຸປັດໄຈ ວັດຖຸປັດໄຈ ຈາຄະທານ ຈາຄະທານ ຟັງເທດຟັງທຳ ຟັງເທດຟັງທຳ ໄດ້ຈະເລີນພາວະນາ ໄດ້ຈະເລີນພາວະນາ ບຸນທັງຫຼາຍເຫຼົ່ານີ້ ບຸນທັງຫຼາຍເຫຼົ່ານີ້ ໄດ້ກະທຳແລ້ວ ໄດ້ກະທຳແລ້ວ ໄດ້ສ້າງແລ້ວ ໄດ້ສ້າງແລ້ວ ໃນມື້ນີ້ ໃນມື້ນີ້ ໃນສະຖານທີ່ແຫ່ງນີ້ ໃນສະຖານທີ່ແຫ່ງນີ້ ຂໍຕັ້ງຈິດ ຂໍຕັ້ງຈິດ ອຸທິດບຸນອັນນີ້ ອຸທິດບຸນອັນນີ້ ຂໍແບ່ງປັນບຸນອັນນີ້ ຂໍແບ່ງປັນບຸນອັນນີ້ ໄປໃຫ້ ໄປໃຫ້ ບິດາມານດາ ບິດາມານດາ ບຸດຕີບຸດຕາ ບຸດຕີບຸດຕາ ສາມີພັນລະຍາ ສາມີພັນລະຍາ ຄູບາອາຈານ ຄູບາອາຈານ ແລະພໍ່ແມ່ ແລະພໍ່ແມ່ ປູ່ຍ່າຕາຍາຍ ປູ່ຍ່າຕາຍາຍ ລູກຫຼານເຫຼນ ລູກຫຼານເຫຼນ ອ້າຍເອື້ອຍນ້ອງ ອ້າຍເອື້ອຍນ້ອງ ຍາດຕິມິດສະຫາຍ ຍາດຕິມິດສະຫາຍ ແລະເຈົ້າກຳນາຍເວນ ແລະເຈົ້າກຳນາຍເວນ ທັງຫຼາຍ ທັງຫຼາຍ ທັງໃນອະດີດຊາດ ທັງໃນອະດີດຊາດ ແລະປັດຈຸບັນຊາດ ແລະປັດຈຸບັນຊາດ ພ້ອມດ້ວຍ ພ້ອມດ້ວຍ ເຈົ້າພູມເຈົ້າທີ່ ເຈົ້າພູມເຈົ້າທີ່ ເຈົ້າຖິ່ນເຈົ້າຖານ ເຈົ້າຖິ່ນເຈົ້າຖານ ຜູ້ປົກປັກຮັກສາ ຜູ້ປົກປັກຮັກສາ ເຮືອນຊານບ້ານຊ່ອງ ເຮືອນຊານບ້ານຊ່ອງ ບໍລິສັດ ບໍລິສັດ ດິນດອນຕອນຫຍ້າ ດິນດອນຕອນຫຍ້າ ສະຖານທີ່ແຫ່ງນີ້ ສະຖານທີ່ແຫ່ງນີ້ ແລະສະຖານທີ່ທຳງານ ແລະສະຖານທີ່ທຳງານ ບ່ອນຫາເງິນຫາຄຳ ບ່ອນຫາເງິນຫາຄຳ ສະຖານທີ່ເຫຼົ່ານັ້ນ ສະຖານທີ່ເຫຼົ່ານັ້ນ ພ້ອມດ້ວຍ ພ້ອມດ້ວຍ ເທວະດາເຈົ້າທັງຫຼາຍ ເທວະດາເຈົ້າທັງຫຼາຍ ພະອິນພະພົມ ພະອິນພະພົມ ພະຍາພູດພະຍານາກ ພະຍາພູດພະຍານາກ ພະແມ່ທໍລະນີ ພະແມ່ທໍລະນີ ສັບພະສັດທັງຫຼາຍ ສັບພະສັດທັງຫຼາຍ ທົ່ວໃນໂລກຈັກກະວານ ທົ່ວໃນໂລກຈັກກະວານ ຂໍອັນເຊີນ ຂໍອັນເຊີນ ອະນຸໂມທະນາ ອະນຸໂມທະນາ ມາຮັບເອົາບຸນ ມາຮັບເອົາບຸນ ນຳພວກຂ້ານ້ອຍທັງຫຼາຍ ນຳພວກຂ້ານ້ອຍທັງຫຼາຍ ມີເຈົ້າພາບເປັນເຄົ້າ ມີເຈົ້າພາບເປັນເຄົ້າ ໄດ້ຮັບບຸນອັນນີ້ແລ້ວ ໄດ້ຮັບບຸນອັນນີ້ແລ້ວ ຂໍໃຫ້ພົ້ນຈາກທຸກ ຂໍໃຫ້ພົ້ນຈາກທຸກ ໃຫ້ເຖິງສຸກ ໃຫ້ເຖິງສຸກ ໃຫ້ມີຄວາມສຸກ ໃຫ້ມີຄວາມສຸກ ຍິ່ງໆຂຶ້ນໄປ ຍິ່ງໆຂຶ້ນໄປ ແລະຈົ່ງອະໂຫສິກຳ ແລະຈົ່ງອະໂຫສິກຳ ໃຫ້ພວກຂ້ານ້ອຍທັງຫຼາຍ ໃຫ້ພວກຂ້ານ້ອຍທັງຫຼາຍ ມີເຈົ້າພາບເປັນເຄົ້າ ມີເຈົ້າພາບເປັນເຄົ້າ ຈົ່ງມີແຕ່ ຈົ່ງມີແຕ່ ຄວາມສຸກ ຄວາມສຸກ ຄວາມຈະເລີນ ຄວາມຈະເລີນ ຮຸ່ງເຮືອງ ຮຸ່ງເຮືອງ ກ້າວໜ້າ ກ້າວໜ້າ ໃຫ້ມີເງິນຄຳ ໃຫ້ມີເງິນຄຳ ໄຫຼມາເທມາ ໄຫຼ